ຂ້າພະເຈົ້າຊື່ທ້າວເທບປະກອນ ຫຼືວ່າອາສາມ່ອນເນາະ. ມື້ນີ້ຫະ ທາງໜ່ວຍກູ້ໄພມະນີຈີນໄດ້ຮັບແຈ້ງເຫດວ່າມີຜູ້ເສຍຊີວິດເນາະ ຢູ່ບ້ານວຽງຈະເລີນ ບ້ານວຽງຈະເລີນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ແລະ ພວກເຮົາໄດ້ລົງມາກວດສອບເນາະ ກະເຫັນຜູ້ເສຍຊີວິດເນາະ ເປັນເພດຊາຍ ອາຍຸ 56 ປີເນາະ. ບໍ່ ມີແຕ່ຮາກແລ້ວກະແລ້ວ. ຮາກ ຕອນເຊົ້າລາວເຮັດອີ່ຫຍັງ? ກິນເຂົ້າບໍ່? ເອີ ກະກິນເຂົ້າກິນນ້ຳຢູ່. ຮາກ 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 ກະເຫື່ອໄຫຼອອກ ເຫື່ອອັນນີ້ອອກ ແລ້ວເອົາແພໄປເຊັດໃຫ້. ບໍ່ໄດ້ ບໍ່ໄດ້ເຈັບ ບໍ່ໄດ້ເປັນຫຍັງ ມື້ວານກະບໍ່ເປັນຫຍັງນະ. ເປັນຕອນເຊົ້ານີ້ບໍ່ ຫຼືວ່າ? ຮາກກະເປັນຫວ່າງ 9 ໂມງນີ້ນະ. 9 ໂມງ. ມື້ນີ້ພວກເຮົາໄດ້ລົງມາຊ່ວຍເຫຼືອເນາະ ຢູ່ບ້ານວຽງຈະເລີນເນາະ ທີ່ມີຜູ້ເສຍຊີວິດ. ທາງນາຍບ້ານເນາະ ທາງນາຍບ້ານມີຄວາມຮູ້ສຶກຈັ່ງໃດເນາະ ໃນຕໍ່ການທີ່ພວກເຮົາໄດ້ລົງມາຊ່ວຍເຫຼືອ? ຕ້ອງການຂໍສະແດງຄວາມຂອບໃຈເນາະ ທາງເຈົ້າໜ້າທີ່ເນາະ ທີ່ໃຫ້ຄວາມສຳຄັນເນາະ. ກໍຖືວ່າມື້ນີ້ກໍປະຊາຊົນບ້ານວຽງຈະເລີນຂອງເຮົາໄດ້ເສຍຊີວິດ ຊຶ່ງກໍຄືອຸ້ມເນາະ ກໍຖືວ່າຄອບຄົວນີ້ກໍເປັນຄອບຄົວທີ່ທຸກຍາກຫັ້ນແຫຼະ. ການຊ່ວຍເຫຼືອໃຫ້ຜູ້ກ່ຽວຫັ້ນ ກໍຊິໄດ້ປຸກລະດົມນຳພໍ່ແມ່ປະຊາຊົນຫັ້ນ ລະດົມນຳ ເພື່ອມ້ຽນຄາບສົບຕາມຮີດຄອງປະເພນີຫັ້ນແຫຼະ. ໂອ້ ຊົນເຜົ່າ ຊົນເຜົ່າ ຊົນເຜົ່າເຈົ້າລະ ອັນຫຼານລົດນົບພໍ່ໃຊ່ໄໝ? ຫຼານນົບພໍ່ ພໍ່ບໍ່ໄດ້ນົບຫຼານ. ຊ່ວຍເຫຼືອບ້ານເຮົານີ້ເນາະ. ເປັນຈັ່ງຊັ້ນເນາະ ບັດຟັດເຂົ້າໄດ້ຊັ້ນ. ຂໍໃຫ້ດວງວິນຍານໃຫ້ເພິ່ນໄປສູ່ສຸຄະຕິ. ທ້າຍນີ້ເນາະ ກະຂໍຝາກຕິດຕາມເພຈເນາະ ຄົນກູ້ໄພຂອງພວກເຮົາ ແລ້ວກະກົດໄລກົດແຊເນາະ. ຂອບໃຈເນາະ.